ໂຄງການສ້າງແຜນກິດຈະກຳເພື່ອສ້າງລາຍຮັບໃນຊົນນະບົດຢູ່ແຂວງພາກເໜືອ ແລະ ພາກກາງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໂຄງການໜຶ່ງທີ່ໄດ້ຮັບການສະໜັບສະໜູນຈາກລັດຖະບານສາທາລະນະລັດເກົາຫຼີ ໂດຍຜ່ານອົງການຮ່ວມມືສາກົນສາທາລະນະລັດເກົາຫຼີ ຫຼື ກອຍກາ, ຊຶ່ງກົມພັດທະນາຊົນນະບົດ ແມ່ນການຈັດຕັ້ງຫຼັກໃນການຈັດຕັ້ງປະຕິບັດໂຄງການດັ່ງກ່າວ ແລະ ໄດ້ຈັດຕັ້ງປະຕິບັດຢູ່ສາມແຂວງພາກເໜືອ ແລະ ພາກກາງ ຄື ແຂວງວຽງຈັນ, ບໍລິຄຳໄຊ ແລະ ແຂວງຊຽງຂວາງ, ເຈັດເມືອງ 14 ບ້ານ. ໄລຍະການຈັດຕັ້ງປະຕິບັດໂຄງການແມ່ນ 5 ປີ 2021 ເຖິງ 2025. ການສ້າງຂີດຄວາມສາມາດດ້ານການຕ່ຳຫູກ ແມ່ນເປັນຫຼັກສູດໜຶ່ງທີ່ມຸ່ງເນັ້ນໃນການເສີມສ້າງຂີດຄວາມສາມາດ ເພື່ອສ້າງລາຍຮັບສູງສຸດຈາກການຕ່ຳຫູກ ແລະ ເກີດຄວາມຍືນຍົງໃນຊຸມຊົນ. ໃນລະຫວ່າງວັນທີ 11 ເຖິງ 16 ພຶດສະພາ 2025 ໂຄງການດັ່ງກ່າວໄດ້ຈັດຝຶກອົບຮົມໃນຫົວຂໍ້ ການຝຶກອົບຮົມສ້າງຄວາມເຂັ້ມແຂງດ້ານການຕະຫຼາດຂຶ້ນ, ຊຶ່ງມີຜູ້ເຂົ້າຮ່ວມທັງໝົດ 22 ທ່ານທີ່ມາຈາກແຂວງຊຽງຂວາງ. ໃນການຝຶກອົບຮົມໃນຄັ້ງນີ້ ໄດ້ຮຽນຮູ້ກ່ຽວກັບການອອກແບບລວດລາຍສະເພາະຂອງສິລະປະມູນແມ່ຫັດຖະກຳ, ເຕັກນິກການຍ້ອມສີທຳມະຊາດ, ການເຮັດກະເປົາ ແລະ ຂອງທີ່ລະນຶກຈາກຜະລິດຕະພັນຕ່ຳຫູກ ແລະ ຮຽນຮູ້ດ້ານການຕະຫຼາດ. ໃນວັນທີ 16 ພຶດສະພາ 2025 ທີ່ຜ່ານມາ, ສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ໄດ້ຈັດພິທີປິດຝຶກອົບຮົມການສ້າງຄວາມເຂັ້ມແຂງໃຫ້ກຸ່ມຕ່ຳຫູກຂຶ້ນ, ໂດຍການເປັນປະທານຮ່ວມຂອງທ່ານນາງ ແວວມະນີ ເທບພະວົງ ຮອງຫົວໜ້າກົມພັດທະນາຊົນນະບົດ, ທ່ານ ສີມອນ ໄຊຍະວົງ ຮອງຫົວໜ້າສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ, ຊຶ່ງມີນັກສຳມະນາກອນ, ວິທະຍາກອນ, ພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານປະທານໄດ້ກ່າວວ່າ ການຝຶກອົບຮົມໃນຄັ້ງນີ້ ແມ່ນເປັນການເຜີຍແຜ່ແນວທາງ ແລະ ກອບແນວຄວາມຄິດຂອງໂຄງການ ເພື່ອນຳໄປຈັດຕັ້ງປະຕິບັດການສ້າງຕັ້ງກຸ່ມການຜະລິດ ເພື່ອສ້າງລາຍຮັບ ແລະ ລຶບລ້າງຄວາມທຸກຍາກເທື່ອລະກ້າວ, ແນໃສ່ເຮັດໃຫ້ແຕ່ລະຄອບຄົວມີອາຊີບທີ່ຄົງທີ່, ເພີ່ມຂີດຄວາມສາມາດໃນການຜະລິດ, ເພີ່ມລາຍຮັບໃຫ້ຄອບຄົວເທື່ອລະກ້າວ ແລະ ມີຄວາມຍືນຍົງ ຕາມມາດຖານດຳລັດ 38/ລບ ແລະ ຕາມທິດນຳຂອງລັດຖະບານ, ໂດຍສະເພາະແກ້ໄຂຄວາມທຸກຍາກຢູ່ 45 ຈຸດສຸມບຸລິມະສິດ ລະຫວ່າງສູນກາງ ແລະ ທ້ອງຖິ່ນ ຕາມຂໍ້ຕົກລົງເລກທີ 72/ນຍ ລົງວັນທີ 11 ສິງຫາ 2022. ນອກຈາກນີ້, ທ່ານປະທານໄດ້ສະແດງຄວາມຊົມເຊີຍ ແລະ ຂໍໃຫ້ນັກສຳມະນາກອນຈົ່ງນຳເອົາບົດຮຽນທີ່ໄດ້ຈາກການຝຶກອົບຮົມໃນຄັ້ງນີ້ ໄປຈັດຕັ້ງຜັນຂະຫຍາຍເຂົ້າໃນການພັດທະນາໃຫ້ສອດຄ່ອງກັບບ້ານ ແລະ ທ້ອງຖິ່ນຕົນ ເພື່ອການພັດທະນາຂຶ້ນໄປເລື້ອຍໆ. ໃນຕອນທ້າຍຂອງພິທີກໍໄດ້ມີການມອບຂອງຂວັນ ແລະ ໃບຢັ້ງຢືນໃຫ້ແກ່ນັກສຳມະນາກອນອີກດ້ວຍ.